ສະບາຍດີພີ່ນ້ອງ. ມື້ນີ້ພັກທ່ຽງພີ່ນ້ອງ ເລີກຈາກການຈາກງານ ພັກທ່ຽງກິນເຂົ້າກັນເປັນພີ່ນ້ອງ. ບໍ່ໄດ້ຖ່າຍຄລິບຫຼາຍມື້ ບໍ່ໄດ້ລົງຄລິບເປັນເດືອນແລ້ວພີ່ນ້ອງ ເປັນທິດສອງທິດແລ້ວ. ນ້ອງໄກ່ທອດເອງພີ່ນ້ອງ ດຳໆ. ໂອ້ ສາມຊັ້ນ ໂອ້ ເມື່ອຍແຮງຂະໜາດເລີຍພີ່ນ້ອງ ເຮັດງານ. ໂອ້ ເປັນຫຍັງເຜັດແຮງຂະໜາດເລີຍ. ພັກທ່ຽງພີ່ນ້ອງ ຕຳບັກຫຸ່ງກິນເຂົ້າ. ໂອ້ ເຜັດຂະໜາດແມ່ມຶງ. ສີມືເມຍມື້ນີ້ພີ່ນ້ອງ ໃຫ້ຕຳໄປກິນ. ແຊບເດີພີ່ນ້ອງເອີຍ. ເຂົ້າຕອນທ່ຽງພີ່ນ້ອງ ພັກທ່ຽງເລີກງານ ຕອນບ່າຍກໍລົງງານໃໝ່ພີ່ນ້ອງ ສູ້ກັນໃໝ່. ບໍ່ໄດ້ຖ່າຍເຫິງພີ່ນ້ອງ ບໍ່ໄດ້ລົງຄລິບເຫິງແລ້ວ ຢ້ານພີ່ນ້ອງລືມ. ແຊບເດີພີ່ນ້ອງ ໃຜກໍແມ່ນດີດປາກຢູ່. ເຜັດຂະໜາດພີ່ນ້ອງ ຕຳເຜັດໆ ຕອນທ່ຽງມັນຈັ່ງຄ່ອຍສະໃຈ. ຈາງບໍ່? ຮະ? ອີ່ຫຍັງຈາງ? ດີບໍ່? ພໍດີ ພໍດີແຊບ. ໝູສາມຊັ້ນນີ້ແຫຼະຈາງ. ພໍແລ້ວ ຊິກໍຜັດພຸ້ນນະ ຜັດໃສ່ຄະນ້າ. ໂອ້ ແຊບຂະໜາດ. ຂະແໜງມາຂາຍຢູ່ບໍ່? ຜັດໃສ່ຂະແໜງແຮງແຊບ ຜັດໃສ່ນ້ຳມັນຫອຍ. ບໍ່ໄດ້ກິນເຫິງ ຜັດຂະແໜງ ຜັດຂະແໜງລາດເຂົ້າ. ໂອ້ຍ ໝູກອບ ຜັດໝູກອບ ຜັດຜັກຂະແໜງ. ໂອ້ຍ ສຸດຍອດເລີຍ. ຫາຍເປັນແຊບ. ນັ້ນເຈົ້າຂອງຫິວເຂົ້າຫວາ? ເດີພີ່ນ້ອງບ້ານເຮົາ. ມາເຮັດການເຮັດງານຢູ່ໄທ. ຜູ້ທີ່ບໍ່ທັນໄດ້ເມືອບ້ານ ຫຼືຜູ້ທີ່ເມືອບ້ານແລ້ວເຂົ້າມາເບິ່ງກະຄອມເມັນກັນແດ່ເດີພີ່ນ້ອງ. ບໍ່ໄດ້ລົງຄລິບຫຼາຍມື້ ຄິດຮອດຄິດເຖິງຄືເກົ່າພີ່ນ້ອງເອີຍ. ບໍ່ໄດ້ລົງຄລິບໄກມື້ນີ້ ລົງຄລິບກິນ. ກ່ກໍ ໂອ້ ຄລິບທີ່ແລ້ວພີ່ນ້ອງລົງກ່ຽວກັບເປັນອັນນັ້ນ ໄກ່ກິນຫຍ້າພີ່ນ້ອງ ເອົາຫຍ້າມາໃຫ້ກິນ ດີຂະໜາດ. ຕ້ອງກິນເຖິງໆເລີຍພີ່ນ້ອງ ກິນຄູ່ມື້ແຮ່ງດີ. ເພາະວ່າເຮົາບໍ່ໄດ້ລ້ຽງປ່ອຍທຳມະຊາດຄືບ້ານເຮົາ ເຮົາລ້ຽງຂັງ. ໄກ່ມັນກໍຂາດສານອາຫານ ຂາດ ມັນຕ້ອງໃຫ້ກິນຫຍ້ານຳ. ເຮົາລ້ຽງປ່ອຍທຳມະຊາດຄືບ້ານເຮົາບໍ່ເປັນຫຍັງ ມັນຫາກິນເອງມັນ. ແຊບແລ້ວ ມັນເລີ່ມກ້ນອອກຫູແລ້ວ. ເລີ່ມເຜັດແລ້ວ ບາດນີ້ເລີ່ມເຜັດແລ້ວ. ແບບງ່າຍໆ ພີ່ນ້ອງ ບ້ານເຮົາ ຕຳບັກຫຸ່ງ ທອດໄກ່ ທອດໝູກອບ. ອັນນີ້ເຮົາກໍໜຶ້ງກິນເອງພີ່ນ້ອງ ໜຶ້ງກະຕິບ. ບໍ່ໄດ້ຊື້ເຂົາ ຊື້ເຂົ້າສານນຳມາໜຶ້ງເອງ ເຮັດກິນເອງທຸກຢ່າງ. ວານນີ້ກໍແກງຜັກ ແກງຜັກໝາກອຶບ້ານເຮົາ ແກງເຫັດ ແຊບຂະໜາດ. ວັນອາທິດມັນແກງໜໍ່ໄມ້ພີ່ນ້ອງ ອາທິດ. ເອົາ ຄືນນີ້ມີຫຍັງຫຼາຍພີ່ນ້ອງ ຊ່ຳນີ້. ຢ້ານພີ່ນ້ອງຫຼົງ ຢ້ານພີ່ນ້ອງລືມ. ບາຍບາຍພີ່ນ້ອງ ໄປກ່ອນ.